ໃນວິດີໂອນີ້ເຮົາກໍຈະມາຂຽນໂຄດໃນພາກສ່ວນຂອງການແກ້ໄຂເມນູອາຫານ. ກໍໃຫ້ມາເລີ່ມເລີຍ. ຕົວນີ້ໃຫ້ປະກາດຕົວປ່ຽນໄວ້ກ່ອນເນາະ, ປະກາດໄວ້ຢູ່ລຸ່ມຄລາສຂອງ FRM Form ບໍ່ແມ່ນເນາະ FRM Food ເຂົາເອີ້ນວ່າ dim food ID as integer. ລອງຣັນເບິ່ງກ່ອນ. ເຮົາກໍຕ້ອງໄດ້ກົດໃສ່ Data Grid View ແລ້ວໃຫ້ມັນເອົາຂໍ້ມູນຈຳພວກນີ້ມາສະແດງຢູ່ Text Box ກ່ອນເນາະ. ວິທີກໍມີແຕ່ເຂົ້າມານີ້ເນາະ, ມາເລືອກເອົາ DGV Food ເບື້ອງຂວາມືນີ້ໃຫ້ມາເລືອກເອົາ Cell Mouse Click ໃສ່ Try Catch ໃຫ້ມັນ. ຕົວນີ້ກໍໃສ່ວ່າ with DGV row ບໍ່ແມ່ນເນາະ with DGV food dot row DGV food dot current row dot index DGV food dot row dot current row dot index. ຕົວນີ້ກະ CMB category dot selected value ເທົ່າກັບ dot cell ເນາະ, ຕາມດ້ວຍຊື່ field ຂອງເຮົາ ກໍຄື category ID dot value TXT food name dot text ເທົ່າກັບ dot cell. ກໍຄື food name ເນາະ dot value dot to string TXT price dot text ເທົ່າກັບ dot cell. ຕົວນີ້ເຮົາກໍໃສ່ວ່າ price dot value food ID ເທົ່າກັບ dot cell food ID dot value. ຣັນເບິ່ງກ່ອນເນາະ, ຄລິກໃສ່ປຶບ ແນ່ນອນເນາະ ຂໍ້ມູນມັນຈະຂຶ້ນມານີ້. ສັງເກດວ່າຕົວຢ່າງເຮົາມາເລືອກໝວດວາຍໄວ້ຊະເນາະ, ແຕ່ວ່າເຮົາກົດໃສ່ນີ້ປຶບ ບ່ອນນີ້ຕ້ອງປ່ຽນເປັນເບຍ ສະແດງວ່າຖືກຕ້ອງ. ຕໍ່ມາກໍຄືເຮົາຈະມາເຮັດຕົວປຸ່ມແກ້ໄຂເນາະ, ມັນກໍຈະຢູ່ປຸ່ມດຽວກັນກັບປຸ່ມບັນທຶກເລີຍ. ຕົວນີ້ກໍໃຫ້ດັບເບິນຄລິກເຂົ້າມາປຸ່ມເຊບແຫຼະ. ເຮົາຈະມາກວດສອບບ່ອນນີ້. ໃສ່ວ່າ if food ID dot ບໍ່ມີ dot ເນາະ food ID ເທົ່າກັບ 0 ກໍຄືຈະໃຫ້ມັນເຮັດວຽກໂຕຄຳສັ່ງບັນທຶກ. Else ບາດນີ້ else ກໍມາຂຽນໂຄດໃນການອັບເດດເນາະ update TBL food set category ID ເທົ່າກັບ category ID ຈຸດ food name ເທົ່າກັບພາຣາມິເຕີ food name ແລ້ວກໍ price ເນາະ ເທົ່າກັບພາຣາມິເຕີ price where category ID ເທົ່າກັບພາຣາມິເຕີ category ID. ໃນສ່ວນນີ້ໃຫ້ກັອບມາເລີຍເນາະ ກັອບມາປຶບ ເຮົາກໍມີແຕ່ມາຂຽນໂຄດຕື່ມຢູ່ບ່ອນນີ້ cmd dot parameter dot add with value ກໍຄືຈະເອົາຄ່າຂອງ category ID ມາໃສ່ ແລ້ວກໍ category ID ບໍ່ແມ່ນ category ID ເນາະ ເປັນ food ID. ດຽວບ່ອນນີ້ກໍຕ້ອງແປງເປັນ food ID ບ່ອນນີ້ກໍຕ້ອງແປງເປັນ food ID ເນາະ. ບ່ອນນີ້ເຮົາກໍໃສ່ວ່າ food ID ເທົ່າກັບ 0. ດຽວເບິ່ງຄລິບຕໍ່ໄປກ່ອນ ອາດຈະມີການລົບເນາະ. ໂອເຄ ດຽວເຮົາມາລອງເບິ່ງກ່ອນ. ຕົວນີ້ເຮົາອາດຈະປ່ຽນລາຄາເນາະ, ກົດໃສ່ ເບຍລາວ ຕົວຢ່າງວ່າເຂົາຂຶ້ນລາຄາເປັນ 9000 ແລ້ວກໍກົດບັນທຶກ ປຶບ ເປັນ 9000 ລະ ສະແດງວ່າໄດ້ເນາະ ການບັນທຶກ. ຄລິບຕໍ່ມາເຮົາກໍຈະມາສ້າງຕົວລຶບເມນູອາຫານ ໃນກໍລະນີທີ່ເຮົາບໍ່ຂາຍແລ້ວ ເຮົາກໍລຶບຖິ້ມເມນູນີ້ເນາະ. ໂອເຄເນາະ ຖ້າພົບກັນໃນວິດີໂອຕໍ່ໄປ.